ເປັນຄົນມັກເຮັດຂະໜົມຕັ້ງແຕ່ນ້ອຍ ເລີ່ມເຮັດຄ້າຂາຍນີ້ຕັ້ງແຕ່ອາຍຸ 6 ປີພຸ້ນແຫຼະ. ຄວາມພິເສດຂອງສິນຄ້າເຮົາກໍຄືເລື່ອງຂອງຄຸນນະພາບ ແລ້ວກໍລົດຊາດ. ໂຕແພັກເກດຈິງເອງນີ້ ເຮົາເຮັດຢູ່ໃສ? ເລື່ອງແພັກເກດຈິງນີ້ແມ່ນເຮົາອອກແບບເອງໝົດເລີຍ. ໂດຍ ໃຊ້ຄົນລາວອອກແບບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຮຸ່ງອະລຸນຄົ້ນຫາ ແລະ ແບ່ງປັນ. ມື້ນີ້ພວກເຮົາພາທຸກຄົນມາພົບກັບອີກໜຶ່ງຄົນທີ່ເອີ້ນໄດ້ວ່າຄຸນນະພາບສຳລັບນັກທຸລະກິດລາວ, ສ້າງຮ້ານຄ້າໄດ້ຫຼາຍກວ່າ 700 ຮ້ານຄ້າເປັນຕົວແທນ ໂດຍໃຊ້ເວລາພຽງ 3 ປີເທົ່ານັ້ນ. ເພິ່ນມີເຄັດລັບ, ມີວິທີການ ຫຼືວ່າເຮັດຈັ່ງໃດຈຶ່ງມາຮອດຈຸດນີ້ໄດ້? ມື້ນີ້ເຮົາມາຮູ້ກັນກັບເຈົ້າຂອງແບຣນຂະໜົມລາວ. ສະບາຍດີ. ໂດຍ ສະບາຍດີ. ໂດຍ ລົບກວນແນະນຳຕົວເອງກັບທ່ານຜູ້ຊົມແດ່. ສະບາຍດີ, ຂ້າພະເຈົ້າ ກຸຫຼາບ ແສງພະຈັນເນາະ, ເຊິ່ງເປັນຜູ້ບໍລິຫານບໍລິສັດຮຸ່ງໂຊກ, ເຊິ່ງເປັນເຈົ້າຂອງແບຣນທັງໝົດຫ້າແບຣນຢູ່ຕອນນີ້. ໂດຍ ໂຕຫຼັກໆກໍແມ່ນເປັນຂະໜົມລາວ. ຂະໜົມລາວ. ໂດຍ ຕອນນີ້ຫ້າແບຣນຂອງເຮົາມີຫຍັງແດ່? ຈະມີຂະໜົມລາວເນາະ, ໂດຍ ແລ້ວກໍຈະເປັນຂະໜົມລາວພຣີມຽມທີ່ເປັນເຮັດພວກເຄັກນົມ. ໂດຍ ແລ້ວກໍຈະມີໂຕຂອງແກ້ມທີ່ເປັນພວກຖົ່ວດິນ ໄວ້ແກ້ມກັບເບຍ. ໂດຍ ແລະ ອີກໂຕກໍຈະເປັນມິນິໂອ ເປັນຂະໜົມອັນບິສກິດ ເປັນ ໂດຍ ກອບແບບຂາຍໃຫ້ເດັກນ້ອຍ. ແລ້ວກໍອີກໂຕສຸດທ້າຍຈະເປັນຜ້າອະນາໄມໂມລີໂມລີ. ຢາກຮູ້ວ່າຈຸດເລີ່ມຕົ້ນ ຫຼືວ່າແຮງບັນດານໃຈທີ່ເຮົາມາເຮັດອັນນີ້ນີ້ ເລີ່ມຕົ້ນໄດ້ຈັ່ງໃດ? ເວົ້າເຖິງແພຊຊັນຕັ້ງແຕ່ຍັງນ້ອຍພຸ້ນແຫຼະເນາະ. ໂດຍ ເປັນຄົນມັກຄ້າຂາຍຕັ້ງແຕ່ນ້ອຍ ໂດຍສະເພາະເລື່ອງອາຫານ. ໂດຍ ແລ້ວເຮົາກໍມີພື້ນຖານການເຮັດທຸລະກິດຢູ່ທີ່ບ້ານ ກໍຄືເປັນຮັບຈັດງານນອກສະຖານທີ່. ກ່ອນທີ່ຈະມາເຮັດໂຕຂະໜົມໂຕນີ້ ເຮົາເຄີຍເຮັດໂຕໂຣຕີສາຍໄໝສະວີດໂຣດ. ເຮົາກໍດັງດີເນາະ. ສະວີດໂຣດກໍຖືວ່າເດັກນ້ອຍຮູ້ຈັກຫຼາຍໃນຊ່ວງໜຶ່ງ, ແຕ່ບັດນີ້ມັນມາເຈີເລື່ອງອາກາດແດ່. ມັນເຮັດໃຫ້ມັນເກັບໄດ້ບໍ່ດົນ ເນື່ອງຈາກມັນເປັນນ້ຳຕານ ແລ້ວກໍແປ້ງກໍຢູ່ໄດ້ແຕ່ມື້ສອງມື້. ມັນເຮັດໃຫ້ການກະຈາຍ ຫຼືວ່າການທີ່ເຮົາຈະຂະຫຍາຍທຸລະກິດມັນເປັນໄປໄດ້ຍາກ. ໂດຍ ກໍເລີຍຢຸດໂຕນັ້ນລົງໄປເພື່ອມາເຮັດໂຕນີ້. ມັກເລື່ອງຂະໜົມບໍ່ ຫຼືວ່າມີຄວາມຮູ້ດ້ານນີ້ບໍ່? ແມ່ນລະ, ເປັນຄົນມັກເຮັດຂະໜົມຕັ້ງແຕ່ນ້ອຍ. ເລີ່ມເຮັດຄ້າຂາຍນີ້ຕັ້ງແຕ່ອາຍຸ 6 ປີພຸ້ນແຫຼະ. ຍ່າງຜ່ານຕະຫຼາດນີ້ຊື້ຂະໜົມໄປຂາຍໃຫ້ໝູ່ຢູ່ໂຮງຮຽນ. ໂອ້ ແມ່ນ, ຕອນຊິຈົບອັນມັດທະຍົມກະເຮັດແບບອາຫານຂາຍຢູ່ຕາມຕະຫຼາດ. ມັກຄ້າຂາຍ, ມັກເຮັດອີ່ຫຍັງກ່ຽວກັບຂະໜົມ. ຊັ້ນບໍ່ແປກເນາະ ເພາະວ່ານອກຈາກມີອັນນີ້ ນອກເລື່ອງໜ້ອຍໜຶ່ງເນາະທ່ານຜູ້ຊົມ, ເພາະວ່າຖ້າເວົ້າແຕ່ສະເພາະບໍລິສັດດຽວນີ້ ເພິ່ນກໍມີປະມານຫ້າແບຣນ. ໂດຍ ແລະຍັງມີທຸລະກິດອື່ນອີກ. ແມ່ນລະ. ບໍລິຫານຈັ່ງໃດຍັງງົງຢູ່. ຕ້ອງເວົ້າເຖິງທີມງານ, ເຮົາມີທີມງານທີ່ດີ. ໂດຍ ແລ້ວເຮົາກະພະຍາຍາມສື່ສານ ແລ້ວກະໃຫ້ພະນັກງານເປັນຄືພາດເນີຂອງເຮົາ. ເຮົາໃຫ້ຄອມມິດຊັນເຂົາ, ເຮົາໃຫ້ສະຫວັດດີການ ໃຫ້ເພິ່ນຮູ້ສຶກວ່າເພິ່ນເຮັດວຽກນຳເຮົາແລ້ວສະບາຍໃຈ ແລ້ວກະມີລາຍໄດ້ໄປນຳກັນພ້ອມໆກັນ. ຫຼາຍຄົນສົງໄສວ່າເປັນຫຍັງຂະໜົມລາວຈຶ່ງວ່າເຕີບໂຕ ຖ້າທຽບວ່າ 3 ປີຖືວ່າໄວຫຼາຍເນາະ, ສາມາດກະຈາຍໄປໄດ້ ຕອນນີ້ຢູ່ທີ່ 712 ຮ້ານ. ຄວາມພິເສດຂອງມັນເປັນຫຍັງ? ຄວາມພິເສດຂອງສິນຄ້າເຮົາກໍຄືເລື່ອງຂອງຄຸນນະພາບ ແລ້ວກໍລົດຊາດ. ແມ່ນ ເຮົາຈະຄົງຄຸນນະພາບໃຫ້ມັນດີຕະຫຼອດ ເລື່ອງການໃຊ້ວັດຖຸດິບບໍ່ ຫຼືວ່າຂັ້ນຕອນຂອງການຜະລິດເນາະ. ແລ້ວກໍເຮົາພະຍາຍາມຊອກອີ່ຫຍັງທີ່ມາພຣີເຊີບໃຫ້ມັນຢູ່ໄດ້ດົນ ໂດຍທີ່ວ່າລູກຄ້າຮັບປະທານແລ້ວຍັງປອດໄພຢູ່. ເພາະວ່າຫຼາຍຄົນສົງໄສ, ຂ້າພະເຈົ້າກໍສົງໄສ ເວລາເຮົາໄປກິນຢູ່ ຄົນມັກຖາມເນາະ. ອັນທີໜຶ່ງ ເວລາເຂົາເຫັນສິນຄ້າລາວເນາະ, ອັນນີ້ເວົ້າແບບຄວາມເປັນຈິງ, ຄັນເຫັນແພັກເກັດຈິງງາມ ເຂົາຈະແບບຄິດໄປກ່ອນເລີຍວ່າ ໂອ້ຍ ທາງໃນບໍ່ໄດ້ເລື່ອງດອກ. ກັບບັດເວລາແກະເຂົ້າໄປກິນທາງໃນແລ້ວ ເອົ້າ ມັນຄືໄດ້ແບບນີ້ ບໍ່ແມ່ນຄົນລາວເຮັດຕິ? ເຂົາມັກຄິດຈັ່ງຊີ້. ໂດຍ ຢາກຮູ້ວ່າທັງເບິດຂະບວນການນີ້ ເຮົາ ບໍ່ວ່າຊິເປັນໂຕຂະໜົມເອງ ຫຼືວ່າໂຕແພັກເກັດຈິງເອງນີ້ ເຮົາເຮັດຢູ່ໃສ? ເພາະບາງຄົນເຂົາກໍມັກຄິດວ່າ ເອີຍ ເອົາຂອງໄທມາແພັກບໍ? ໂດຍ ຂອງຕ່າງປະເທດມາເຮັດບໍ? ຈັ່ງຊີ້. ໂດຍ ເລີ່ມແລກເລີຍ ຄືເລື່ອງແພັກເກັດຈິງນີ້ແມ່ນເຮົາອອກແບບເອງໝົດເລີຍ. ໂດຍ ໃຊ້ຄົນລາວອອກແບບ, ບາງເທື່ອກຸຫຼາບກໍໄດ້ຮ່ວມອອກແບບນຳ. ໂດຍ ເຊິ່ງເລື່ອງການໂທນສີບໍ ຫຼືວ່າອີ່ຫຍັງຕ່າງໆ ຄືເຮົາຈະບຣີຟໃຫ້ນັກອອກແບບເພິ່ນອອກແບບເນາະ. ແຕ່ບາງສິນຄ້າເຮົາກໍຕ້ອງໄດ້ລົງມືເອງ ເພື່ອໃຫ້ມັນແບບວ່າແຊັດຕິຟາຍຂອງເຮົາ ແບບທີ່ເຮົາມັກແບບນີ້ຫັ້ນນະ, ມັນສະແຕນດາດຂອງເຮົາຄືຄວນທີ່ຈະໄປແບບນີ້. ລູກຄ້າຈະຊື້ໜຶ່ງເລີຍແມ່ນເລື່ອງຂອງແພັກເກັດຈິງ. ໂດຍ ແລ້ວຕົວທີສອງກໍຄືເລື່ອງລົດຊາດ. ເພິ່ນຊື້ລົດຊາດແລ້ວປຶບ ແລ້ວເພິ່ນຈະຢາກກິນຕົວນີ້ຕໍ່. ໃຜເປັນຄົນຄິດເລື່ອງລົດຊາດ ຫຼືວ່າຄິດແມ້ກະທັ່ງສີສັນຂອງແຕ່ລະອັນ? ເລື່ອງລົດຊາດນີ້ແມ່ນເຮົາຮ່ວມມືລົມກັບອັນຝ່າຍຜະລິດ ໂດຍ ວ່າເຮົາຢາກໄດ້ລົດຊາດແບບນີ້ ແລ້ວເຮົາລອງມາຄິດຄົ້ນສູດນຳກັນ ໂດຍ ເຊິ່ງໂຕສູດໂຕນີ້ນີ້ແມ່ນເຮົາເລີ່ມແລກແມ່ນເຮົາຈະຜະລິດເອງທຸກຢ່າງ. ບັດນີ້ເລີ່ມໄປຫຼາຍໆຮ້ານຂຶ້ນ ຫຼາຍໆຮ້ານຂຶ້ນ ເຮົາກໍຜະລິດເລີ່ມຈະບໍ່ໄຫວລະ. ໂດຍ ແລ້ວເຮົາມາເບິ່ງເລື່ອງຂອງເຄື່ອງຈັກເນາະ ຖ້າເຮົາຊິກະຈາຍຫຼາຍຂະໜາດນີ້ ຖ້າເຮົາຊື້ເຄື່ອງຈັກໜຶ່ງມານີ້ ມັນຫຼາຍມະຫາສານເລີຍ. ແມ່ນ ເຮົາກໍເລີຍວ່າຕັດສິນໃຈລົມນຳໂຮງງານໃຫ້ເພິ່ນຜະລິດໃຫ້ເຮົາ ໂດຍທີ່ສົ່ງສູດໃຫ້ເພິ່ນ ແລ້ວກະສັ່ງແພັກເກດຈິ້ງໄປໃຫ້ເພິ່ນແພັກໃຫ້. ໂດຍ ເຮັດ ເອີ້ນວ່າ OEM. ໂດຍ ແຕ່ວ່າກໍມີບາງສ່ວນຢູ່ຕ່າງປະເທດເຈົ້າ. ແມ່ນ ແຕ່ບາງສ່ວນເຮົາກໍຜະລິດເອງ ໂດຍສະເພາະເຄັກນົມບໍ ຫຼືວ່າເຄັກໄຂ່ທອງຄຳ ເຄັກໄຂ່ໝູຝອຍ. ແຕ່ສ່ວນຫຼາຍຈຸດເລີ່ມຕົ້ນແມ່ນຢູ່ກັບເຮົາ. ແມ່ນລະ. ແລ້ວກະຂະບວນການສ່ວນໃຫຍ່ຢູ່ກັບເຮົາ. ແມ່ນລະ. ໂດຍ ໂອ້ ຄືການເຮັດທຸລະກິດນີ້ຢ່າງໜຶ່ງທີ່ມີສ່ວນຕໍ່ ບໍ່ສະເພາະແຕ່ໂຕເອງເນາະ ຕໍ່ປະເທດຊາດ ຄືສ້າງວຽກເຮັດງານທຳ. ປັດຈຸບັນນີ້ພະນັກງານຫຼາຍປານໃດ? ພະນັກງານທັງໝົດຕອນນີ້ຢູ່ທີ່ 62 ຄົນ. ໂອ້ ຫຼາຍເນາະ. ແມ່ນລະ. ລວມຜະລິດ ສາງ ບັນຊີ ທຸກຢ່າງ ແມ່ນ ຂົນສົ່ງ ໂດຍ ຈັດຈຳໜ່າຍ ຝ່າຍຂາຍ ເພິ່ນກໍມີສາມພະແນກ ມີທັງຝາກຂາຍ ຂາຍສົດນະຄອນຫຼວງ ແລ້ວກໍອັນສົ່ງໄປຕ່າງແຂວງ. ໂດຍ ເວລາທ່ານຜູ້ຊົມເພິ່ນເຫັນແລ້ວເພິ່ນຢາກຊື້ໄປໄວ້ ມັນຢູ່ໄດ້ດົນປະມານ? ສິນຄ້າເຮົາສ່ວນຫຼາຍຈະຢູ່ໄດ້ 3 ເດືອນ. ໂອ້ ກໍດົນເດ້. ແມ່ນລະ ເພາະວ່າເຮົາຄິດຄົ້ນວິທີ ເຮົາໄປຕ່າງປະເທດເພື່ອໄປຄິດຄົ້ນວິທີທີ່ເຮົາຊິໃຫ້ມັນພຣີເຊີບ ໂດຍ ແລ້ວກໍໃຫ້ມັນຢູ່ໄດ້ດົນທີ່ສຸດ ແຕ່ວ່າກໍບໍ່ໄດ້ອັນຕະລາຍແບບໃນການບໍລິໂພກ. ໂດຍ ກໍຄືເລື່ອງຂອງການຂ້າເຊື້ອຂອງຜະລິດເນາະ ເລື່ອງການໃຊ້ວັດສະດຸການຜະລິດທີ່ວ່າສະອາດ ໂດຍ ແລ້ວກະເລື່ອງຂອງໃຊ້ຄຸນນະພາບຂອງສິນຄ້າ ຂອງວັດຖຸດິບຕ່າງໆ ທີ່ວ່າເອົາມາຜະລິດເນາະ ເລື່ອງຂອງການແພັກຄືກັນ ຫ້ອງແພັກຈະຕ້ອງມີຫຍັງແດ່ເພື່ອຈະມາເຮັດໃຫ້ອາກາດມັນບໍ່ຊື້ນ. ໂດຍ ອັນນີ້ຄືໃຫ້ທ່ານຜູ້ຊົມຟັງໜ້ອຍໜຶ່ງ ເຮົາລົມກັນນີ້ແມ່ນສະເພາະຂະໜົມລາວ ອັນນີ້ຖືວ່າມີພະນັກງານ 60 ກວ່າຄົນ ແລ້ວກະວຽກນີ້ຄິດວ່າ 700 ຮ້ານນີ້ ວຽກຫຼາຍເລີຍແຫຼະເນາະ ແມ່ນ ການບໍລິຫານຈັດການໂນ່ນນີ້ນັ້ນ ແຕ່ວ່າພິເສດຄືເຈົ້າຂອງທຸລະກິດເພິ່ນມີເວລາເຮັດຕິກຕັອກແບບ ອັນນີ້ເວົ້າແບບ ຄືເຮົານີ້ຮູ້ເລີຍວ່າ ໂອ້ ເຮັດແມ່ນບໍ່ງ່າຍເດ້ ຄືຄລິບທີ່ປັງໆ ມີຫຼາຍຄລິບປັງແຮງ ຄລິບຮ້ອງເພງກໍປັງ ເຄີຍຮ້ອງເພງກ່ອນຫວາ? ບໍ່ເຄີຍ. ຄືວ່າເປັນເດັກແຣັບມາກ່ອນຊະເນາະ ແລ້ວກໍມີຄລິບທີ່ວ່າແຕ່ງໂຕເປັນຫຼາຍໆປະເພດ ອັນນີ້ແມ່ນ ໂດຍສ່ວນໂຕນີ້ເປັນຄົນມັກເລື່ອງເອັນເຕີເທນເມັນ ເລື່ອງອັນນີ້ບໍ່? ແມ່ນລະ ເປັນຄົນທີ່ແບບວ່າມັກເລື່ອງແຕ່ງໜ້າ ໂດຍ ເຮັດອາຫານ ແລ້ວກະຕາມຍຸກຕາມສະໄໝ ເຮົາຈະຕ້ອງຕາມຄອນເທັນໃຫ້ມັນໄດ້. ຄືຕອນນີ້ເຮົາຊິເພິ່ງພາແຕ່ອັນຝ່າຍການຕະຫຼາດຂອງເຮົາຝ່າຍດຽວ ມັນເປັນໄປໄດ້ຍາກ. ໂດຍ ເຮົາກໍເລີຍວ່າຕ້ອງມີເລື່ອງຂອງການທີ່ເຮົາເຮັດ personal branding ໂດຍ ເຂົາເຈົ້າຮູ້ຈັກເຮົາ ຖ້າເຮົາຂາຍຫຍັງ ເຂົາກໍຊິຮູ້ຈັກຜ່ານເຮົາໄປໃນໂຕ ໂດຍທີ່ເປັນ ເອີ້ນວ່າເປັນ free marketing ເລີຍກໍໄດ້. ໂດຍ ແຕ່ວ່າເຮົາແຄ່ເອົາເວລາຂອງເຮົາໄປໃສ່ໃນຈຸດໆ ຄຽງຄູ່ກັນ. ແມ່ນລະ. ໃນສ່ວນຂອງແບຣນເຮົາເອງແຕ່ລະອັນເດ ເຮົາມີທີມງານເຮັດບໍ່ ຫຼືວ່າ? ແມ່ນລະ. ໂດຍ ແບຣນແຕ່ລະແບຣນຄື ກໍຄືຊິມີເພຈ ແລ້ວກໍມີຄອນເທັນ ໂດຍ ແຕ່ລະອັນແຍກກັນ ກໍຊິມີກິດຈະກຳໃຫ້ລູກຄ້າເຂົ້າມາຕອບ ເພື່ອຮັບຂອງລາງວັນ ໂດຍ ຫຼືວ່າເຮັດກິດຈະກຳແຈກທອງຄຳ ຢ່າງເຊັ່ນ ໂຕຂະໜົມໄຂ່ທອງຄຳໂຕນີ້ເນາະ ໂດຍ ຊິມີອັນໂປຣໂມຊັນທ້າຍເດືອນ ເຮົາຊິມາແຈກທອງຄຳສຳລັບຄົນທີ່ຊື້ 100 ຖົງ ກໍຊິມີຄູປອງສຳລັບແຈກທອງຄຳ. ຄັນຊັ້ນບັນດາຮ້ານກາເຟທີ່ແບບ ເອີຍ ເຈັບຫົວຊິມາເຮັດຂະໜົມຫຍັງເອງ ຊື້ໄປ ເອີຍ 100 ຖົງນີ້ປົກກະຕິຢູ່ແລ້ວ ແມ່ນລະ ເທື່ອລະ ໂດຍ ໄດ້ຊອງໜຶ່ງກໍໄດ້ລຸ້ນ. ອໍ ຖືວ່າທີ່ເພິ່ນເວົ້າມາທັງເບິດນີ້ ທ່ານຜູ້ຊົມ ເປັນລັກສະນະທີ່ບໍ່ແມ່ນຄົນອາຍຸທີ່ຍັງບໍ່ຮອດ 30 ປີເລີຍເດ້ນີ້ ເໝືອນກັບນັກທຸລະກິດທີ່ຢູ່ໃນວົງການທຸລະກິດມາແລ້ວຫຼາຍສິບປີ. ຖ້າສ່ວນໃຫຍ່ເນາະ ຄົນເຮັດທຸລະກິດກໍຕ້ອງຮຽນຈົບມະຫາໄລ ປະລິນຍາເອກ ປະລິນຍາໂທ ກັບມາເນາະ ມີປະສົບການມາກ່ອນ. ແຕ່ວ່າທີ່ສຳຄັນນີ້ຄືສິ່ງທີ່ເພິ່ນໄດ້ຮັບ ຄືເພິ່ນເລີ່ມຕົ້ນມາແຕ່ຍັງນ້ອຍ. ອັນນີ້ຄືເປັນສິ່ງໜຶ່ງທີ່ດີ ແລະ ເຮັດໃຫ້ບວກກັບຫຼາຍໆສິ່ງຫຼາຍໆຢ່າງ. ເຮົາວາງຂາຍໃນຮ້ານແບບໃດແດ່? ຮ້ານທີ່ເຮົາວາງຂາຍເນາະ ຄືຈະມີເປັນຮ້ານຝາກຂາຍ ໂດຍ ແຕ່ຝາກຂາຍນີ້ຈະເປັນເຄຣດິດ ຊຸບເປີມາເກັດ ໂດຍ ມິນິມາດທົ່ວໄປເນາະ. ໂຕນີ້ນີ້ຈະຢູ່ທີ່ 150 ຮ້ານ 150 ຮ້ານ. ແມ່ນລະ. ກະຊິມີແບບໂຊກທະວີ ແມ່ນລະ ເຈມາດ ເຈມາດ ບິກຊີ ໂຊກໄຊ ຫຍັງ ມີຄົບໝົດເລີຍ. ມີຄົບໝົດເລີຍ. ໂດຍ ແມ່ນລະ. ຫິວເຂົ້າໃຫ້ແວ່ຊື້ເລີຍ. ແວ່ຊື້ເລີຍ. ແລ້ວກະເຮົາຊິມີໃນນະຄອນຫຼວງ ຄືເຮົາຈະກະຈາຍເອງ ໂດຍ ເນາະ. ເຊິ່ງຜ່ານເຊວຂອງເຮົາ ກໍຄືຈະໄປກະຈາຍຕາມຮ້ານຄ້າທົ່ວໄປ ຮ້ານອາຫານ ຮ້ານຄາເຟ ຮ້ານຂາຍຍ່ອຍຕ່າງໆ ໂດຍ ແລ້ວກະທີສາມກໍຄືຕອນນີ້ກຳລັງບຸກໜັກກໍຄືຕ່າງແຂວງ ໂດຍ ຕ່າງແຂວງກໍຄືເຮົາສົ່ງຜ່ານລົດຂົນສົ່ງ ແມ່ນ ເພາະວ່າຕອນນີ້ເຮົາຍັງບໍ່ຢາກສ່ຽງທີ່ຈະມີລົດເປັນຂອງຕົວເອງ ເຮົາຢ້ານເຖິງເລື່ອງຂອງມາບຳລຸງຮັກສາລົດ ຫຼືວ່າມາເບິ່ງພະນັກງານ ຖ້າເກີດອຸບັດຕິເຫດຫຍັງມາ ມັນຊິຍາກທີ່ເຮົາຈະຕ້ອງບໍລິຫານຕົວຈຸດນັ້ນນຳ ກໍເລີຍວ່າຕັດບັນຫາຕົວນີ້ໄປ. ໂດຍ ຄັນແມ່ນເຄື່ອງຫຼາຍໆ ສົ່ງເທື່ອລະຕູ້ເປັນສາຍທາງ ເຄື່ອງລຸ້ນກໍຮັບ. ແມ່ນ ໂດຍ. ໂດຍ ເພາະວ່ານີ້ຖືກຕ້ອງເນາະ ເພາະວ່າຖ້າເປັນຕ່າງປະເທດ ຫຼື ບໍລິສັດລະດັບໂລກ ສ່ວນຫຼາຍເຂົາເຈົ້າຈະບໍ່ໃຊ້ລົດຂອງຕົວເອງ. ໂດຍ. ມັນມີເລື່ອງ maintenance ເລື່ອງຂອງສະຫວັດດີການນຳເນາະ ເລື່ອງປະກັນອີກ ແລ້ວກະມີຄວາມສ່ຽງຫຼາຍ. ສະນັ້ນແລ້ວ ເຂົາຈຶ່ງໃຊ້ບໍລິການ ຫຼືວ່າເຊົ່າເປັນສ່ວນໃຫຍ່. ໂດຍ. ແຕ່ມື້ນີ້ພິເສດ ທ່ານຜູ້ຊົມ ເຮົາຊິໄປຍ່າງເບິ່ງສິນຄ້າຂອງເພິ່ນທີ່ວາງຂາຍຢູ່ໂມເດີນເທຣດເນາະ. ໂດຍ. ຢູ່ຮ້ານຄ້າຕື່ມອີກ ແລ້ວເຮົາຊິໄປລົມກັນຢູ່ຮ້ານຄ້າຫັ້ນວ່າ ນອກຈາກທີ່ເຮົາໄດ້ຮັບຂໍ້ມູນຈາກນີ້ແລ້ວ ມີຫຍັງອີກທີ່ວ່າ ເຊື່ອວ່າຫຼາຍຄົນຍັງຢາກຮູ້ອີກຫຼາຍຢ່າງ. ດຽວເຮົາພາກັນໄປສະຖານທີ່ເລີຍ. ໂຕສິນຄ້າຂອງເຮົາເລີ່ມເອົາມາເຂົ້າຫ້າງພວກໂມເດີນເທຣດດົນແລ້ວບໍ່ ຫຼືວ່າເລີ່ມແລກເຂົ້າເລີຍ? ເລີ່ມແລກເຮົາຍັງບໍ່ທັນເຂົ້າເທື່ອ. ເລີ່ມແລກເຮົາໄປຂາຍຕາມຮ້ານຄ້ານ້ອຍໆກ່ອນ ເພື່ອໃຫ້ໄດ້ຟີດແບັກເລື່ອງລົດຊາດ ໂດຍ ເລື່ອງແພັກເກດຈິງກ່ອນ ແລ້ວເຮົາຈຶ່ງພັດທະນາມາເຂົ້າໂມເດີນເທຣດ. ຮ້ານທຳອິດທີ່ເຮົາໄປລົມນີ້ແມ່ນບິກຊີ. ນັ້ນລະ. ຂະບວນການເດ ຍາກບໍ່ ຂະບວນການໃນການທີ່ຊິເອົາເຄື່ອງເຮົາເຂົ້າໃນຮ້ານຄ້າ? ຖືວ່າຄ່ອນຂ້າງຍາກຢູ່ເດ້. ຄຸນນະພາບເດ? ຄຸນນະພາບກໍເຊັ່ນກັນ ແມ່ນ ເພິ່ນຈະເທສວ່າສິນຄ້າຜ່ານບໍ່ ໂຕນີ້ບໍ່ຜ່ານ ເພິ່ນກໍຈະຍັງບໍ່ທັນຮັບເທື່ອ. ເພາະວ່າທ່ານຜູ້ຊົມຫຼາຍຄົນບາງທີມັກສົງໄສວ່າ ເປັນຫຍັງຄືຄົນລາວເຮັດສິນຄ້າແລ້ວບໍ່ເອົາເຂົ້າເລີຍ? ເລື່ອງຂອງແພັກເກດຈິງຕ້ອງມີພາສາລາວ ສັດສ່ວນຫຼາຍປານໃດ ສິນຄ້າມີ ອຍ ບໍ່ ໂດຍ ເນາະ ແລ້ວກະຄຸນນະພາບການເຂົ້າມາມັນຢູ່ໄດ້ດົນບໍ່ ບໍ່ດົນຈັ່ງຊີ້. ສະນັ້ນແລ້ວ ຂອງແຕ່ລະຮ້ານຂອງໂມເດີນເທຣດເນາະ ໂດຍ ຫຼືວ່າບ່ອນຊັອບປິງແຕ່ລະບ່ອນ ເງື່ອນໄຂຄືກັນບໍ່? ເງື່ອນໄຂກໍຈະມີແຕກຕ່າງກັນເລັກໆນ້ອຍໆ ເລື່ອງຂອງການເກັບເປີເຊັນ GP ໂດຍ ເລື່ອງຂອງການດຶງຍອດ ເລື່ອງຂອງການທຽບຍອດຕ່າງໆ ເລື່ອງຂອງ ໂດຍ ໄລຍະເວລາທີ່ວ່າເພິ່ນຈ່າຍເງິນ ຊຳລະເງິນ ມັນກໍຊິແຕກຕ່າງກັນໄປ. ແລ້ວໃນກໍລະນີຂອງການເອົາເຂົ້າມາຂອງເຮົາເນາະ ໃນແຕ່ລະຮ້ານຄ້າ ເຮົາເຮັດໂປຣໂມຊັນຂຶ້ນກັບເຈົ້າຂອງຊັອບເພິ່ນບໍ່ ຫຼືວ່າເຮົາໄດ້ປຶກສາຫາລື? ເນື່ອງຈາກຂອງເຮົາເປັນສິນຄ້າຝາກຂາຍ ໂດຍ ເຮົາກໍເລີຍວ່າຕ້ອງໄດ້ເບິ່ງວ່າສິນຄ້າໂຕໃດມັນຂາຍດີ ໂຕໃດທີ່ວ່າມັນຂາຍໜ້ອຍສຸດ ເຮົາກໍຕ້ອງໄດ້ມາເບິ່ງຍອດເລື່ອງຂອງການຂາຍ ການດຶງຍອດຂອງເຮົາ ໂດຍ ວ່າເຮົາຊິປັບໂຕນັ້ນໃຫ້ມັນດີຂຶ້ນມາໄດ້ຫຼາຍໜ້ອຍສ່ຳໃດ. ເຮົາກໍລົມນຳທາງໂມເດີນເທຣດວ່າ ເຮົາຊິຈັດໂປໃດທີ່ວ່າມັນໜ້າສົນໃຈ ແລ້ວກໍມັນເໝາະກັບກຸ່ມເປົ້າໝາຍໂຕນີ້ຂອງເຮົາ. ກໍຊິມີໂປທີ່ແຕກຕ່າງກັນໄປ ຊື້ສອງແຖມໜຶ່ງບໍ່ ຫຼືວ່າຊື້ຫຼຸດລາຄາຈັກເປີເຊັນ ປະມານນີ້. ຂອງເຮົາເອົາເຂົ້າມາເຈມານີ້ຈັກແບບ? ທັງໝົດມີເກົ້າແບບ ໂດຍ ເນາະ ໂດຍ ກໍຊິມີ ໂຕນີ້ເປັນສິນຄ້າຂາຍດີຂອງເຮົາ ໂດຍ ຈະເປັນຊິຟຟອນເນາະ. ຕອນນີ້ກະມີວາງຂາຍຕາມຮ້ານຄ້າແບບທຸກຮ້ານເລີຍ ທີ່ວ່າມີຂາຍໂຕນີ້. ຊິມີເປັນແບບນ້ອຍທີ່ເພິ່ນເອົາໄປໃສ່ບາດໄດ້ ໂດຍ ແລ້ວກະມີລົດຊາດແຕກຕ່າງກັນໄປ. ໂຕນີ້ຈະເປັນຂະໜົມປັງນົມ ໂດຍ ເນາະ ກະຂາຍດີຄືກັນ. ແລ້ວກະຈະເປັນພວກເຄ້ກໄຂ່ດັ້ງເດີມ ໂດຍ. ຖ້າຫາກສົນໃຈໃນການທີ່ຊິຂາຍ ໂດຍ ເປັນຕົວແທນ ກະຕິດຕໍ່ທາງເພຈເພິ່ນໄດ້ ແຕ່ວ່າ ແມ່ນລະ ຖ້າສົນໃຈຢາກຊື້ຢູ່ນີ້ໄປ ກະຕິດຕໍ່ນີ້ໄດ້. ກ່ອນຊິມາຮອດຈຸດນີ້ໄດ້ນີ້ ພວກເຮົາໄດ້ຜ່ານ ໄດ້ເຈີອຸປະສັກຫຍັງບໍ່? ໂອ້ ໜັກແຮງພໍສົມຄວນເນາະ. ເວົ້າເຖິງເລື່ອງຂອງຕົ້ນທຶນການຜະລິດນຳ ໂດຍ ເນາະ ເພາະເຮົາໃຊ້ວັດຖຸດິບທີ່ຄ່ອນຂ້າງທີ່ຈະດີ ໄດ້ຄຸນນະພາບໄດ້ ແມ່ນ ເລື່ອງຂອງນ້ຳຕານກໍຊິມີເກຣດທີ່ມັນແຕກຕ່າງກັນໄປ ແລ້ວເຮົາກໍເລືອກເກຣດທັອບສຸດ ໂດຍ ໄຂ່ບໍ່ຊີ້ນະ ເຮົາຕ້ອງເອົາບໍລິສັດທີ່ວ່າໄດ້ມາດຕະຖານ ຄື ໂດຍ CP ແລ້ວກະເລື່ອງຂອງແປ້ງຕ່າງໆ ຄືເຮົາຄັດສັນມາວັດຖຸດິບທຸກອັນເພື່ອຈະມາເຮັດໂຕນີ້ ມັນກະຕົ້ນທຶນມັນຄ່ອນຂ້າງທີ່ຈະສູງ ໂດຍ ໂດຍ ແຕ່ວ່າລາຄາເຮົາກໍຍັງເອົາລາຄາທີ່ວ່າບໍ່ໄດ້ຕ່າງຈາກທີ່ເຮົາເລີ່ມຂາຍຕັ້ງແຕ່ທຳອິດຫຼາຍປານໃດ ເນື່ອງຈາກຄືເຮົາຢາກໃຫ້ລູກຄ້າຄືບໍລິໂພກໄປເລື້ອຍໆ ໂດຍ. ມີຈຸດໃດທີ່ຮູ້ສຶກວ່າຍາກທີ່ສຸດ ຫຼືວ່າລຳບາກທີ່ສຸດ? ຍາກທີ່ສຸດບໍ? ອາດຈະເປັນເລື່ອງຂອງການບໍລິຫານແບບກ້າວກະໂດດເນາະ. ຄື ກ່ອນທີ່ເຮົາຊິມາເຮັດໂຕນີ້ ຄືເຮົາໄດ້ລົມກັນກ່ອນໜ້ານີ້ເນາະ ເປັນທຸລະກິດສ່ວນໂຕແດ່ ເປັນທຸລະກິດຄອບຄົວແດ່ ບັດອັນນີ້ມັນເປັນບໍລິສັດທີ່ວ່າເຮົາຕ້ອງໄດ້ບໍລິຫານຄົນຈຳນວນຫຼາຍ ເລື່ອງຂອງລະບົບກໍສຳຄັນ ເລື່ອງຂອງການບໍລິຫານຄົນ ເຮົາຊິລົມນຳລູກທີມຈັ່ງໃດ ຫົວໜ້າທີມຈັ່ງໃດ ເພື່ອໃຫ້ເພິ່ນແບບວ່າເຮັດວຽກໄປນຳກັນໄດ້ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງຢູ່ຫ້ອງການສະເໝີໄປ. ສະແດງວ່າກໍບໍ່ໝາຍເຖິງວ່າມັນຊິລຽບຫຼູມາເລີຍ. ແມ່ນລະ ແມ່ນລະ ມັນກໍມີດຸ່ມໆດອນໆຢູ່. ແມ່ນລະ ໂດຍ ແຕ່ວ່າກໍຜ່ານຜ່າມັນມາໄດ້. ເຮົາຈະຕ້ອງໄດ້ສຶກສາສິ່ງໃໝ່ໆ ວິທີການຮັບມືກັບບັນຫາແຕ່ລະຢ່າງ ແລະ ເຮົາກໍຈະບໍ່ເປັນຄົນທີ່ຄິດວ່າອັນນີ້ເຮັດບໍ່ໄດ້. ເຮົາຈະຕ້ອງໄດ້ຄິດບວກສະເໝີວ່າ ອັນນີ້ບັນຫາທີ່ເຂົ້າມາມັນເປັນສິ່ງທ້າທາຍທີ່ວ່າມັນຈະເປັນບົດຮຽນໃຫ້ເຮົາ ໃຫ້ເຮົາໄດ້ແບບວ່າພັດທະນາຕົວເອງຂຶ້ນໄປເລື້ອຍໆ. ອະນາຄົດຕໍ່ໄປເຮົາມີແຜນ ມີຄວາມຄິດ ມີໄອເດຍຢາກພັດທະນາໄປຕໍ່ໃນຮູບແບບໃດ? ນະຕອນນີ້ສິນຄ້າເຮົາເນາະ ແມ່ນເຮົາກະຈາຍໄປໄດ້ທົ່ວທຸກແຂວງແລ້ວ. ໂດຍ ພາຍໃນທ້າຍປີນີ້ເຮົາຢາກໄປທົ່ວທຸກເມືອງ. ຕອນນີ້ກະກຳລັງຊອກຫາໂຕແທນຈຳໜ່າຍເພີ່ມຕື່ມເນາະ ສຳລັບໃຜທີ່ຢາກຂາຍເພີ່ມຕື່ມ ກະສາມາດຕິດຕໍ່ເຂົ້າມາຫາທາງເຮົາໄດ້. ແລ້ວກະທ້າຍປີ 2025 ເນາະ ເຮົາຢາກໃຫ້ມີການກະຈາຍໄປທົ່ວທຸກບ້ານ. ໂດຍ ຖ້າສົມມຸດວ່າໄປໃນປີຖັດໄປອີກ ເຮົາກະຢາກມີນຳອອກໄປສູ່ຕ່າງປະເທດອີກ. ແມ່ນລະ. ໂດຍ ດີເລີຍ ຕ້ອງຮ່ວມມືກັບຮຸ່ງອະລຸນ. ໄດ້ ໄດ້. ເພາະວ່າຮຸ່ງອະລຸນມີສາຂາທຸກແຂວງທຸກເມືອງ. ໂດຍ ອາດຈະຍັງບໍ່ທຸກບ້ານ ແຕ່ວ່າໜ້າຈະເຂົ້າເຖິງເກືອບເບິດ. ແມ່ນ ທຸກບ້ານອາດຈະເປັນທ້າຍປີນຳກັນ. ໂດຍ ໂດຍ ເນາະ ເພາະວ່າຕອນນີ້ 600 ສາຂາທົ່ວປະເທດ ທົ່ວປະເທດ. ທີ່ສຳຄັນອີກອັນໜຶ່ງເນາະ ເຫັນວ່າທາງສ່ວນໂຕ ແລ້ວກະທາງບໍລິສັດເອງ ເວລາມີເລື່ອງຂອງອຸທົກກະໄພ ຫຼືວ່າມີການເກີດໄພພິບັດຕ່າງໆ ກໍໄດ້ມີການປະກອບສ່ວນ. ແມ່ນລະ ເຮົາປະກອບສ່ວນເລື້ອຍໆເລີຍ ເຖິງຈະບໍ່ມີອຸທົກກະໄພ ເຮົາກໍມີໄປບໍລິຈາກໃຫ້ໂຮງຮຽນທີ່ວ່າຂາດແຄນ ຫຼືວ່າວັດວາຕ່າງໆເນາະ. ມື້ນີ້ກໍບໍລິຈາກໄປອັນແຂວງຫຼວງນ້ຳທາ ທີ່ວ່າເພິ່ນປະສົບໄພນ້ຳຖ້ວມນີ້ ຈຳນວນ 26 ແກັດ ເປັນ 5,200 ກ້ອນ. ໂດຍ ຈຳນວນ 26 ລ້ານ. ແມ່ນລະ. ຢາກໃຫ້ຝາກເຖິງທ່ານຜູ້ຊົມເນາະ ທາງບ້ານ ສຳລັບຢາກໃຫ້ຝາກເຖິງຄົນທີ່ເປັນຄົນລຸ້ນໃໝ່ນຳ ໂດຍ ທີ່ເຂົາກຳລັງເຫັນເຮົາເປັນໄອດອລ ແຕ່ຄວາມຈິງນີ້ເປັນແບບຢ່າງທີ່ດີເດ້ທ່ານຜູ້ຊົມ ເພາະວ່າເພິ່ນເປັນ ຫຼາຍຄົນວ່ານັກທຸລະກິດໜຸ່ມ ໜຸ່ມຈັ່ງໃດເອື້ອຍ ລາວຊິ 30 ທີ່ຈິງນະ 40 ຍັງໜຸ່ມເນາະ ຄັນເວົ້າເລື່ອງໜຸ່ມໃດ໋ ຍັງມີເຫື່ອມີແຮງເດ້. ແຕ່ວ່ານີ້ຄືເພິ່ນຍັງບໍ່ຮອດ 30 ແຕ່ວ່າເພິ່ນເຮັດຫຼາຍສິ່ງຫຼາຍຢ່າງອີ່ຫຼີ. ຢາກໃຫ້ຝາກໃຫ້ແຮງບັນດານໃຈກັບຄົນທີ່ເບິ່ງທາງບ້ານ ເພື່ອວ່າເຫັນເຮົາເບິ່ງເປັນໄອດອລ ແລ້ວກະຢາກທີ່ຈະປະສົບຜົນສຳເລັດຄືກັນກັບເຮົາ. ຕາມທີ່ເວົ້າໄປເນາະ ຄືມັນບໍ່ໄດ້ມີອີ່ຫຍັງລຽບງ່າຍສະເໝີໄປ. ຄືທຸກຄົນຫັ້ນ ຄົນລາວນະ ສ່ວນຫຼາຍຈະເປັນຄົນທີ່ຂີ້ຢ້ານທີ່ຈະລົງມືເຮັດເນາະ. ເພາະສະນັ້ນ ເຮົາຄິດຢາກເຮັດຫຍັງນະ ຕ້ອງລົງມືເຮັດເລີຍ. ແຕ່ກ່ອນທີ່ຈະເຮັດ ເຮົາກໍຕ້ອງໄດ້ຂຽນຈົດລະອຽດວ່າ ເຮົາຢາກຂາຍສິນຄ້າຫຍັງ, ຂາຍໃຫ້ໃຜ, ຂາຍຢູ່ໃສເນາະ, ແລ້ວກໍຂາຍຈັ່ງໃດ ເພື່ອເຮົາຊິໃຫ້ ຖ້າມັນຊິເຈັ້ງ ຖ້າມັນຊິເປັນຄວາມຢ້ານຄວາມກົວ ໃຫ້ມັນເຈັ້ງຢູ່ໃນອັນເຈ້ຍຢູ່ໃນກະດາດເອົາເນາະ ເພື່ອເຮົາຊິໄດ້ພັດທະນາ. ແຕ່ຖ້າສົມມຸດວ່າລົງມືໄປແລ້ວມັນໄປບໍ່ລອດ ມັນໄປຫຍັງກໍບໍ່ເປັນຫຍັງ. ເຫັນນັກທຸລະກິດຫຼາຍໆຄົນທີ່ວ່າປະສົບຜົນສຳເລັດ ເຂົາເຈົ້າກໍລົ້ມມາກ່ອນ. ສຳລັບຮ້ານຄ້າໃດເນາະທີ່ສົນໃຈຢາກຂາຍສິນຄ້າຂອງເຮົາເນາະ ສາມາດຕິດຕໍ່ເຂົ້າມາທີ່ເບີແອດມິນຂອງເຮົາໄດ້ເນາະ 55115520 ຫຼືວ່າຕິດຕໍ່ເຂົ້າມາທີ່ເຟສບຸກຂອງເຮົາໄດ້ເນາະ ເຂົ້າໜົມລາວ. ໂດຍ ເນາະ ສຳລັບດັ່ງທີ່ບອກທ່ານຜູ້ຊົມ ຄັນເຮົາບໍ່ກ້າອອກຈາກກອບເດີມໆ ເຮົາກໍຊິບໍ່ມີໂອກາດເຈີສິ່ງໃໝ່. ສະນັ້ນແລ້ວ ມື້ນີ້ຂອບໃຈຫຼາຍໆ ທີ່ວ່າ ໂດຍ ໃຫ້ໂອກາດໄດ້ຮູ້ກ່ຽວກັບທີ່ໄປທີ່ມາຂອງຜະລິດຕະພັນເຮົາ. ທີ່ສຳຄັນຄິດວ່ານີ້ຄືເປັນແບບຢ່າງທີ່ດີ ແລ້ວກະເຮັດໃຫ້ຄົນເຫັນວ່າການເລີ່ມຕົ້ນ ບໍ່ຈຳເປັນຕ້ອງເລີ່ມຕົ້ນຕອນຮຽນໜັງສື ຫຼືວ່າຕອນຮຽນມະຫາໄລ. ໂດຍ ເລີ່ມຕົ້ນຕັ້ງແຕ່ອາຍຸ 5 ປີເນາະ. 5 ປີ ກໍເລີ່ມຮຽນຮູ້ ເລີ່ມຊຶມຊັບໄດ້ ແລ້ວກະທີ່ສຳຄັນຄືຕ້ອງກ້າເນາະ. ແມ່ນ ຝາກກໍແລ້ວກັນທ່ານຜູ້ຊົມ ສຳລັບນີ້ຄືປິດອີກໜຶ່ງເລື່ອງລາວດີໆຂອງຮຸ່ງອະລຸນຂອງພວກເຮົາທີ່ນຳມາແບ່ງປັນ ຈາກລາຍການ Search and Share ຫຼືວ່າຮຸ່ງອະລຸນຄົ້ນຫາ ແລະ ແບ່ງປັນ. ຖ້າຫາກທ່ານຄິດວ່າເລື່ອງລາວນີ້ ຫຼືສິ່ງທີ່ທ່ານໄດ້ຮັບໃນມື້ນີ້ເປັນປະໂຫຍດແກ່ທ່ານ ແລະ ຄົນທີ່ທ່ານຮັກ, ແຊອອກໄປໃຫ້ພວກເຂົາໄດ້ເຫັນ ເພື່ອພວກເຂົາຈະໄດ້ຮັບແຮງບັນດານໃຈດີໆແບບນີ້ ແລ້ວນຳເອົາແຮງບັນດານໃຈນີ້ໄປສ້າງສິ່ງດີໆແກ່ສັງຄົມລາວຂອງພວກເຮົາ. ມື້ນີ້ພວກເຮົາທັງສອງຄົນຕ້ອງລາກັນໄປກ່ອນ. ຂອບໃຈສະຖານທີ່ໃນການຖ່າຍທຳ ເຈມາດ ແລ້ວກະທາງບໍລິສັດຂອງເພິ່ນເນາະ ຮ້ານເຂົາ ຜະລິດຕະພັນຂະໜົມລາວ. ມື້ນີ້ພວກເຮົາທັງສອງຄົນລາກັນໄປກ່ອນ. ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ໂດຍ ຂອບໃຈເດີ. ໂດຍ ຂອບໃຈ. ໂດຍ.